ພີ່ນ້ອງ ສະບາຍດີເດີພີ່ນ້ອງເດີ ສະບາຍດີເນາະ. ຕອນນີ້ບ່າວລີມາຢູ່ໜ້າເຮືອນນ້ອງເມກຕິນີ້ບໍ່? ກະທີມງານເພິ່ນພາມາພີ່ນ້ອງເອີຍ ກຳລັງອອກມາແຕ່ເຮືອນບ່າວອານົງ ແລ້ວກະມາແວ່ເຮືອນນ້ອງເມກກ່ອນເນາະ ມາຢາມເບິ່ງ ຈັກໄປຮອດໃສຮອດຢາລະພີ່ນ້ອງເອີຍເນາະ. ກະຍັງບໍ່ທັນໄດ້ມາເຫັນຕົວຈິງຈັກເທື່ອ ບ່າວລີກໍໄດ້. ເອົາໃຫ້ລົດໄປກ່ອນ ສຽງມັນຄຶກຄັກແທ້ວະ. ໂອ້ ເຮີ້ຍ ເຮີ້ຍ ຄັກອີ່ຫຼີນີ້. ໂອເຄ ມາ ຜູ້ໃດໃສ່ຜູ້ນີ້? ສະບາຍດີເດີນ້ອງເດີ. ຜູ້ວ່າເປັນຜູ້ຮ້ອງເພງກັນບໍ່? ໂດຍ ໂອ້ ໂອເຄ ໂອເຄ ໂອເຄ. ນັກຮ້ອງ ນັກຮ້ອງ. ແຕ່ວ່າດຽວນີ້ກໍເຮັດຢູທູບ. ຟັງຢູ່ ໄດ້ນຳອ້າຍນີ້ປະມານ 40-50 ວິວແລ້ວ. 50 ວິວ ເອົາໜຶ່ງເບິ່ງ. ໂອ້ຍເນາະ ເອີຍ ກໍຮ້ອງໃຫ້ຟັງແລ້ວເດ້ວານນີ້. ຮ້ອງຄາວດຽວ ມີແຕ່ຊຸມເຈົ້າແຫຼະຊິຮ້ອງໃຫ້ຂ້ອຍຟັງບັດນີ້. ທ່ອນໜຶ່ງ. ມັກຢູ່ ມັກທ່ອນລາວຕອນອັນວ່າ ຕອນລາວສວດນະບໍ່? ໂດຍ ສະບາຍດີເດີ. ລາວຂຶ້ນກ່ອນແລ້ວກໍຈັ່ງເຈົ້າວ່າສີ ສີ ສີແລ້ວເນາະ. ຍໍມືນະ. ອັນທຳອິດອັນນັ້ນບໍ່? ໂດຍ. ແມ່ນ. ຍໍມືຍົກ ນົບ ຊິບໍ່? ໂອ້ ຈັກສັ່ງໄດ້ສັ່ງເອົາອີ່ຫຼີ ແລ້ວຈັ່ງຮ້ອງຈັກໜ່ອຍ. ຈັກໜ່ອຍມາເບິ່ງເຮືອນນ້ອງເມກກ່ອນ ພີ່ນ້ອງເອີຍເນາະ. ໄປ ໂອ້ຍ ໄປ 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 ເຂົ້າມາເບິ່ງ. ບໍ່ມີສວນກາເຟລ້ອມຮອບ. ເອົ້າ ຕົວນີ້ຍັງຂາດ. ເອົາ ເປັນໝາກແລ້ວບໍ່ອັນນີ້? ຮຽບຮ້ອຍ. ເຮີ້ຍ ລຸງ ມາ ມາ ມາ. 2 ປີ. ເຮີ້ຍ ຄື ມັນເປັນ ໜ້າຈະມາຕອນນັ້ນ 2 ປີ ນ້ອຍ ໆ. ຂ້ອຍບໍ່ທັນໄດ້ມາເລີຍ. ບໍ່ໄດ້ເຂົ້າບໍ່? ຂ້ອຍບໍ່ທັນໄດ້ເຂົ້າຈັກເທື່ອໃດ. ບໍ່ທັນໄດ້ມາຈັກເທື່ອໃດ. 2 ປີ. ມັນຄືເປັນໄວແທ້ວະ? ສູດເລັ່ງລັດ. ບໍ່ໄດ້ມານີ້ ບໍ່ທັນປູກປີບໍ່? ປູກແລ້ວ. ປູກແລ້ວ ແຕ່ບໍ່ໄດ້ເຂົ້າມາ. 2 ປີນີ້ກໍມາແລ້ວ. ໂດຍ ສະບາຍດີເດີ ພຽງເດີເນາະ. ບໍ່ ມັນເປັນໄວອີ່ຫຼີ 2 ປີບໍ່ນີ້ເນາະ? ໂດຍ. ປາດໂທ້. ຕົວນີ້ຍັງບໍ່ງາມເລີຍ ພຸ້ນທາງນັ້ນ ມືຍາວ. ພັນຫຍັງນີ້? ພັນຫຍັງອັນນີ້? ອັນນີ້ພັນຍອດແດງທຳມະດາ ງາສັ້ນ. ອັນນີ້ງາຍາວ. ນີ້ງາຍາວ. ງາ ບໍ່ ຊື່ມັນຫັ້ນນະ ອັນຊື່ກາເຟນີ້ນະ ມັນມີຊື່ມັນຢູ່ບໍ່? ກະຕິມໍເອີ້ນລວມ ແຕ່ວ່າມັນກໍມີຫຼາຍສາຍພັນ. ກາຕິມໍ. ກາເຟເຕ້ຍ ກາຕິມໍ. ກາເຟເຕ້ຍອັນນີ້. ຢູ່ສະຫວັນບໍ່ມີບໍ່? ບໍ່ມີ ບໍ່ມີ. ມີຢູ່ ສະຫວັນບໍ່ຕຽງ. ສະຫວັນ ກຳລັງວ່າຊິເວົ້າບໍ່ມີ ມີຢູ່. ເຮົາຢູ່ບໍ່ຕຽງມີບໍ່? ເປັນຢູ່ບໍ່? ແຕ່ມັນໃຫຍ່ແລ້ວ ຍັງບໍ່ທັນເປັນໝາກ ຍັງຢູ່ ຍັງຢູ່. ໝາຍຄວາມປູກໄວ້ມັນບໍ່ເປັນໝາກ ປູກໄດ້ແຕ່ຕົ້ນມັນຊື່. ເປັນຄືກັນ ແຕ່ບໍ່ ແຕ່ມັນຍັງບໍ່ທັນຮອດຍາມມັນຕິ ກັບມັນ ເອົາໃໝ່ບໍ່ລຸງ? ບວກສະພາບອາກາດມັນບໍ່ໄດ້ເດ້. ແມ່ນ. ກົ້ນໂທລະສັບມັນສຽບບໍ່ໄດ້. ວ່າຊິສ້ອມຢູ່ ແຕ່ວ່າງາມແຮງເນາະ. ເປັນຄູ່ຕົ້ນແມ່ນບໍ່ນີ້ເນາະ? ເປັນເບິດເລີຍ. ຕົ້ນເປັນແນ່ບໍ່ແນ່ ປີທີສອງກໍ ໄດ້ຢູ່ສອງຕົ້ນ. ອັນນັ້ນຄືມັນເລີ່ມສຸກແລ້ວບໍ່ນ້ອງເມກນະ? ໂອ້ ອັນນັ້ນໝາກມັນເສຍ. ເອົາໝາກເສຍ. ໂອ້ ແຕ່ວ່າ ເປັນໝອດ ຕະຫຼົກແຮງອີ່ຫຼີ ເນາະ. ປູ້ ຄ່ອຍຍ່າງເປັນງະ. ໃຊ້ຄືເກັບ ອຸ້ຍ ເສຍດາຍເດ້ນີ້. ບໍ່ ມັນຫຼົ່ນແລ້ວ ອັນນັ້ນມັນເປັນ ຄວັນມັນເນົ່າ. ເອີຍ ເສຍດາຍ ຄວັນເນົ່າ. ອັນນີ້ບໍ່ໄດ້ບໍ່ແບບນີ້ນະ? ບໍ່ໄດ້ແລ້ວ ຫຼົ່ນຖິ້ມໝົດ. ຫຍ້ຳເບິ່ງດູບໍ່ດີ. ໜ້າຈະເປັນໝອດ. ມີເດ້ ລົດຊາດມັນເວລາມັນສຸກແບບໃດບໍ່? ຫວານ ຫວານ ຫວານ. ໂອ້ຍ ໝິ່ນເວີຍ. ມັນເນົ່າ ອັນບໍ່ໄດ້ ມັນເນົ່າ ໝິ່ນຂິວ. ປິດໄດ້ບໍ່ນີ້? ປິດໄດ້ບໍ່? ໄດ້ ໄດ້. ໂອ້ຍ ເປັນລາຄານີ້ລຸງ. ໂອ້ ໂລລະແສນພຸ້ນເດ້. ໂອ້ຍ ກໍບໍ່ຮອດໂລດອກ ໝາກດຽວໜຶ່ງກະເນາະ. ອັນນີ້ຄືເນົ່າ ອັນນີ້ຄືເນົ່າ ອັນນີ້. ເນົ່າ. ເວົ້າໃໝ່ເບິ່ງໂລ ໂລ 20 ປາຍ. ອ້າວ ພໍ່ເຈົ້າຄືວ່າໂລລະ ບາງປີມັນຂຶ້ນຄືວ່າໂລລະແສນປາຍວ່າ. ໝາກຂາວ ສີແລ້ວແບບຄ້າຍໆເຂົ້າເປືອກ ສີ ຄ້າຍໆເຂົ້າສານຊີ້ບໍ່? ໂດຍ ທາງໃນນີ້ນະ. ອໍ ທາງໃນມັນ ແຕ່ວ່າເຂົ້າສານກະຮອດແກ່ນເນາະ ອັນນີ້ບໍ່ແມ່ນຮອດແກ່ນ. ໂອ້ ບໍ່ຮອດບໍ່? ມັນເປັນອີກເມັດໜຶ່ງອີກ ນີ້ເອົາເປືອກ ຊັ້ນໜຶ່ງອີກ ເປືອກນອກ ແມ່ນແຫຼະ ຄືເຮົາສີເຂົ້າເດ້ ມັນຊິເປັນເຂົ້າສານບັດນີ້ ມັນເປັນຊັ້ນໜຶ່ງກ່ອນ ວິດຊັ້ນນັ້ນຈະເປັນເຂົ້າສານ ຍັງບໍ່ແມ່ນເຂົ້າສານ ຍັງບໍ່ທັນເປັນເຂົ້າສານ ແຕ່ວ່າເຮົາຂາຍໄປນີ້ ຄັນແມ່ນເຂົ້າຂາຍເປັນເຂົ້າເປືອກເລີຍ ໂດຍ ອັນນີ້ນີ້ຄື ຕົວນີ້ສາມເທື່ອ ອັນນີ້ສາມເທື່ອໃດ ສາມເທື່ອເດ້ ອັນນີ້ຕ້ອງເອົາເປືອກຂ້າງນອກມັນອອກນີ້ ຄືວ່າອັນນີ້ນີ້ຄື ອັນນີ້ກໍເປັນເປືອກຂາວ ແລ້ວກໍຈະໄປສີອີກ ຈະເປັນຕົວທີ່ເພິ່ນຂົ້ວເນາະບ່າວເນາະ ໂດຍ ໂອ້ ສາມຊັ້ນພຸ້ນ ແມ່ນ ສາມຊັ້ນ ສາມຊັ້ນ ເຂົ້າຊັ້ນດຽວເລີຍເນາະ ເຂົ້າເນາະ ໂອເຄ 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 ສຸກແດງຂາຍເລີຍ ໂລ 20 ປາຍພັນ ແຕ່ມັນກໍນ້ຳໜັກມັນກໍຫຼາຍກວ່າແມ່ນບໍ່? ຫຼາຍ ກໍຫຼາຍແຫຼະ ແລ້ວກໍເຮົາກໍບໍ່ຕ້ອງເຮັດອີ່ຫຍັງມາກມາຍອີກ ໂດຍ ຂາຍ ໝາກເນົ່າກໍເອົາເລີຍ ເອົາເລີຍ ໂປ້ ງາມແຮງອີ່ຫຼີ ໂອ້ ອັນນີ້ຄືງາມເດ້ນີ້ເນາະ ນີ້ເນາະ ງາມສຸດ ອໍ ບໍລິສັດ 2 ປີນີ້ຊ່ຳນີ້ນະ ໂອ້ຍ ໃສ່ປຸຍແມ່ນບໍ່ເນາະ? ໃສ່ ໃສ່ແຫຼະ ບໍ່ໃສ່ບໍ່ໄດ້ດອກ ຄັນບໍ່ໃສ່ປີໜຶ່ງມັນຊິປະມານນີ້ ປະມານ 2 ປີມັນຊິໄດ້ ປະມານນັ້ນແຫຼະ 2 ປີ ໃສ່ປຸຍ ໃສ່ປຸຍ ໃສ່ປູນ ເຫັນປູນບໍ່? ປູນຂາວກໍໃສ່ ຂາວກໍໃສ່ ເນາະ ແລ້ວກໍປຸຍກໍໃສ່ ຂ້າແມະແລງແດ່ ບໍ່ແມ່ນປຸຍ ບໍ່ແມ່ນປູນຕາເສືອຊີ້ເດ້ ບໍ່ແມ່ນເດ້ ພີ່ນ້ອງເອີຍ ຢ່າເຂົ້າໃຈຜິດໄດ໋ ເພິ່ນວ່າ ປູນເທດມັງກອນເນາະ ໂດຍ ອັນນັ້ນປູນທີ່ເພິ່ນເອົາໃສ່ອັນວ່າຂ້າເຊື້ອເນາະ ວ່າເນາະ ອັນນີ້ຄົນທີ່ເຄີຍຂາຍກາແຟກະໃຫ້ໄດ້ບໍ່ ເບິດ ມັນກະໄດ້ຈັກປະມານຈັກລ້ານ ຄ່າວໆ ເອົາຕ່ຳໆກໍໄດ້ ຕີຕ່ຳໆໄປ ບ່າວນົງ ຕັນໜຶ່ງ ສອງແຫຼະ ສອງຕັນ ປະມານ 50 60 ໂອ້ຍ ປະມານ 30 ບໍ່ ເພື່ອນນັ້ນເດ້ ອ້ອມເພື່ອນ ຕາຍໃນດຽວໜຶ່ງນີ້ຫຍັງ ບໍ່ ອັນນີ້ນີ້ມັກ ອັນນີ້ເດ້ ຕ່ຳໆ ຕີຕ່ຳໆໂລດ ຕ່ຳໆສຸດໂລດ ຕ່ຳໆ 40 40 ລ້ານ ແນ່ລຸງ ບໍ່ໄດ້ຫຼາຍປານໃດເດ້ນີ້ ແມ່ນ ນີ້ບໍ່? ນີ້ແຫຼະ 40 ລ້ານນີ້ ອັນນີ້ບໍ່? ຫຼັກຮ້ອຍ ຫຼັກຮ້ອຍ ຖ້າເບິ່ງຕົວຈິງຊະ ຮ້ອຍ ພີ່ຖາມເສຍກາເຟເຄີຍເຮັດມາຫຼາຍປີ ບໍ່ ແຕ່ວ່າເຮົາເວົ້າເລື່ອງອັນນີ້ ເວົ້າເລື່ອງມັນຂາຍເນາະ ແຕ່ວ່າເລື່ອງເຮົາດູແລ ເລື່ອງທຶນ ເລື່ອງຮອນ ເລື່ອງປຸຍ ເລື່ອງຫຍັງ ມັນກໍຕ້ອງຫັກອອກອີກຫັ້ນນະ ແຕ່ວ່າພື້ນວ່າເຮົາເວົ້າເລື່ອງມັນຂາຍໄດ້ຫັ້ນນະ ແບບເບິດເລີຍ ແຕ່ປຸຍນີ້ກໍບໍ່ໄດ້ແມ່ນໜ້ອຍເດ້ນີ້ ໃສ່ນີ້ແມ່ນບໍ່? ກໍບໍ່ຫຼາຍປານໃດ ສອບໜຶ່ງກໍໃສ່ໄດ້ເກືອບເບິດປີ ຄືວ່າງ່າຍວ່າ ໂອ້ຍ ໃສ່ດຽວນະ ເນາະ ໃສ່ປີລະໜ້ອຍເດ້ ເດືອນລະເທື່ອ ເທື່ອຄືນ້ອງເມກວ່າ ເດືອນລະເທື່ອ ແຕ່ ວ່າໃສ່ໜ້ອຍດຽວ ໂດຍ ບໍ່ໃສ່ຫຼາຍ ໃສ່ຫຼາຍກໍບໍ່ໄດ້ ໂອ້ຍ ໃສ່ຫຼາຍນີ້ກໍໝາກມັນດົກກວ່ານີ້ ມັນຕາຍໝົດ ໂດຍ ຕາຍ ດົກຫຼາຍກໍຕາຍ ມັນລົກຫຼາຍແລ້ວມັນຕາຍ ໂດຍ ໃບບໍ່ມີເດ້ ມັນບໍ່ຖິ້ມ ມັນບໍ່ນີ້ເດ້ ມີແຕ່ໝາກ ກະອັນນີ້ມັນກໍຂຶ້ນຢູ່ກັບວ່າມັນລົກສ່ຳໃດເນາະ ມັນລົກສ່ຳໃດ ມັນອີ່ຫຍັງສ່ຳໃດ ບາງຕົ້ນມັນກໍບໍ່ໄດ້ສ່ຳກັນເດ້ພີ່ນ້ອງ ບໍ່ໄດ້ສ່ຳ ບາງອັນກໍດົກ ບາງອັນກໍ ເປັນນຳແນວພັນ ແມ່ນ ມັນປີເຢືອນຊື່ ປີເຢືອນ ປີທີສາມນີ້ ແມ່ນປີໂທມແບບເຕັມສະ ປີນີ້ປີແບບປົກກະຕິນີ້ບໍ່ທັນເປັນດອກໝາກ ຄັນວ່າເຮົາບໍ່ໃສ່ປຸຍ ເປັນກົກລະກຳກົກລະໃດຊື່ ອັນນີ້ໃສ່ປຸຍ ໂອ້ ຈະເປັນ ຊິເປັນປະມານນີ້ ອັນແຫຼະ ໜ້າພຸ້ນເຕັມທີ່ເນາະ ແຕ່ວ່າ ປີທີສາມ ແມ່ນ ແຕ່ວ່າເຮົາ ມັນຍັງຊິຫຼາຍກວ່ານີ້ອີກບໍ່ນີ້? ໂດຍ ສາມສີ່ຫຼາຍກວ່ານີ້ ປີສາມ ປີສີ່ ປີຫ້ານີ້ຫຼາຍກວ່ານີ້ ອັນນີ້ວ່າງ່າຍ ຄັນວ່າເປັນຄົນກໍຍັງເດັກນ້ອຍຢູ່ ໂດຍ ກຳລັງຂຶ້ນ ເປັນສາວ ກຳລັງຂຶ້ນ ໂດຍ ກຳລັງຂຶ້ນ 13 14 ໂດຍ ປີໜ້າ 17 18 ທຽບກັບສວນເພິ່ນປະມານ 5 ປີແລ້ວ 5 ປີແລ້ວນະ 5 ປີແລ້ວ ແຕ່ວ່າເຂົາບໍ່ດູແລສ່ຳນ້ອງເມກ ພື້ນທີ່ນີ້ເທົ່າໃດນ້ອງເມກ ພື້ນທີ່ນີ້? ປະມານ 40 ຄູນ 30 ປາຍ 40 ຄູນ 30 ປາຍ ມັນຫັກເຮືອນອອກອີກເດ້ລຸງເອີຍ ແມ່ນບໍ່? ເຮົາຫັກເຮືອນອອກອີກ ຄັນວ່າປູກກາເຟເບິດເລີຍກໍແຮ່ງຊິໄດ້ຫຼາຍເຕີບເນາະ ແຕ່ວ່ານ້ອງເພິ່ນແບບວ່າເອົາພື້ນທີ່ເຮືອນໜ້ອຍແຮງ ເອົາແທບຈະວ່າກາເຟຈຸເຮືອນເລີຍນະ ເປີດໜ້າຕ່າງອອກມາແລ້ວແມ່ນອັນນ່າ ຍື່ເອົາກາເຟໄດ້ເລີຍ ແຕ່ກໍ ໂອ້ ຄັກ ງາມແຮງ ມາເຫັນກາເຟແລ້ວງາມອີ່ຫຼີ ໂອ້ ສະອອນ ເອົາມາໂລດ ກາເຟແຫຼະຕະກີ້ ເອົາອັນນີ້ແຫຼະ ເນາະ ດຽວມາເບິ່ງກັນເລີຍ ຈັ່ງໄປເບິ່ງເຮືອນ ອັນນີ້ເດ້ນ້ອງເມກ ອັນນີ້ເປັນຫຍັງອັນນີ້ ມາເບິ່ງ ໂຕສູງໆ ແບບຢູ່ເຮື ອນ ອໍ ແບບຄືເຮືອນເຈົ້າເນາະ ແຕ່ມັນເປັນໝາກນີ້ເນາະ ໂອ້ ນີ້ 5 ປີ 4-5 ປີ ທາຕົວນີ້ແຕ່ທາ ແຕ່ວ່າໄລຍະທາງມັນກໍຄືໂຕນີ້ຊິທົນກວ່າເດ້ເນາະ ເບິ່ງນີ້ເນາະ ທົນ ເກັບ ງ່າຍຕົວນີ້ ຕົວນີ້ທົນເດ້ 30 ປີກໍຍັງໃຊ້ 30 ປີ ແຕ່ຕົວນີ້ຊິຕາຍກ່ອນ ໂຕນີ້ກໍວ່າຕາຍບໍ່ຕາຍ ປະມານ 20 ປີ 20 ປີ ດູແລ 20 ປາຍປີກໍຍັງເກັບໄດ້ 30 ປີເກັບ ຖ້າຕັດຕອນ ຕັດຕອນ ອາຍຸສັ້ນກໍໄປກ່ອນມັນອີກ ຢ້ານແຕ່ໄປກ່ອນ ຕາຍຫຼາຍຄົນ ຕາຍຫຼາຍຄົນແລ້ວຍ້ອນນີ້ ຊວນໄປຊື້ຈັກຫຼາຍຄົນ ເມື່ອຍເດ້ ໂອ້ຍ ແຕ່ວ່າເນາະ ຂອງ ຖືວ່າ ໂອ້ ຂອງນ້ອງເມກນີ້ດົກຄູ່ຕົ້ນເລີຍເວີຍ ພີ່ນ້ອງເອີຍ ເບິ່ງແດ່ ໂອ້ ເບິ່ງແດ່ ເຈັບ ເບິ່ງແດ່ ຫຼາຍເດ້ ເບິ່ງແດ່ ບໍ່ແມ່ນເວົ້າເອົາເດ້ ພີ່ນ້ອງ ເບິ່ງແດ່ ໂອ້ ຕົ້ນລະສອງ ເບິ່ງແດ່ ປ້າ ບັດສຸກມັນຊິໃຫຍ່ ບັດມັນຍັງຊິໃຫຍ່ກວ່ານີ້ອີກຢູ່ນີ້ເນາະ ຍັງອ່ອນຢູ່ນີ້ເນາະ ຍັງອ່ອນຢູ່ອັນນີ້ນະ ກຳລັງໃຫຍ່ເດ້ ກຳລັງປີນີ້ ບັດມັນໃຫຍ່ໄປແລ້ວ ບໍ່ແມ່ນນະ ມັນລົງແບບນີ້ເລີຍ ຊ່ຳໄດ້ເບົາລົງແບບວ່າ ຄັນວ່າຕາມໝາກເປັນນ້ອງເມກກໍນີ້ແຫຼະ ໂອ້ ສ່ຳນິ້ວມື ນີ້ພັນບໍ່ຕຽງ ອັນນີ້ຂອງອ້າຍຕຽງບໍ່ ພັນນີ້ບໍ່ ແມ່ນ ພັນນີ້ເລີຍ ເອົາ ບໍ່ໄດ້ຄືກັນອີກບໍ່ນີ້ກັນນີ້ ເອົ້າ ເບິ່ງແບບໃດບາດນີ້ ແຍກບໍ່ອອກເລີຍ ເນາະ ງາຍາວເດ້ ໄອ້ຕຽງລາວຢາກໄດ້ແຂນຍາວໆນະ ລາວຢາກລວຍໄວນະ ແຂນຍາວເລີຍນະ ເອົາ ເວົ້າງ່າຍ ກິ່ງມັນຍາວ ແມ່ນ ຍາວ ລາວຢາກລວຍໄວ ມາລະມາ ລາວຊິໃຫ້ເຈົ້າ ສັ້ນກັບຍາວມັນກໍຕ່າງກັນ ເຮີ້ຍ ດົກຢູ່ແຕ່ສັ້ນ ແມ່ນແຕ່ວ່າມັນລົກແຮງເນາະ 2 ປີນີ້ 2 ປີ 2 ປີໄດ້ເກັບແລ້ວ ແມ່ນດົກອີ່ຫຼີເນາະ ມຶງນີ້ໃບໜ້ອຍດຽວໂຕນະ ປໍ ໂຕ ຫຼາຍເດ້ ຫຼາຍພວງ 4 5 6 7 8 9 10 ມີຮອດ 20 ສູງສຸດ 14 17 ບໍ່ 14 ມື້ແລກຂອງມັນ 20 ເດ້ ນີ້ ພີ່ນ້ອງເອີຍ ປໍໂທ້ ຕົ້ນໜຶ່ງນີ້ປະມານຕົກປະມານຈັກໂລ ນ້ອງເມກຄິດວ່ານີ້ ນີ້ສະເລ່ຍປະມານ 2 ໂລ 2 ໂລ ໂລເທົ່າໃດເກາະ ໂລ 23 ຂາຍສົດນີ້ໂລລະ 23 40 ພັນ ສົມມຸດວ່າ ຕົ້ນໜຶ່ງ ແຕ່ວ່າບໍ່ແມ່ນວ່າຊິເກັບເທື່ອດຽວໄດ໋ ສາມເທື່ອ ສາມເທື່ອ ສີ່ເທື່ອເດ້ ເຮົາປິດເອົາເທື່ອລະໜ່ວຍ ເທື່ອລະໜ່ວຍ ອັນມັນສຸກແລ້ວຈັ່ງປິດເອົາ ແຕ່ວ່າສະຫຼຸບເລີຍ ລວມເລີຍໃນເບິດປີຫັ້ນ 2 ໂລ ໃນຕົ້ນໜຶ່ງ ປີທຳອິດໄດ໋ ໂດຍ ປີ 3 ປີ 4 ເນາະ ປີ 5 ມັນຕ່າງແລ້ວບັດນີ້ ຫຼາຍຂຶ້ນອີກບັດນີ້ ຈາກສາມເປັນສີ່ ມັນສູງ ກິ່ງມັນກໍຊິເລີ່ມອອກຫຼາຍຂຶ້ນອີກບັດນີ້ ມັນກໍຫຼາຍ ປີສາມນີ້ກໍຊິໄດ້ຈາກ 2 ໂລກໍເປັນສາມຫຼືສີ່ ຈາກປີສີ່ ປີຫ້າກໍ 5 ໂລ 5-6 ໂລ 6 ໂລ ຕົ້ນໜຶ່ງ ໂດຍ ຊື້ດິນ ຮະ ຊື້ດິນມາປູກ ເດ້ ໃຫ້ຕຽງເລີ່ມມາເດ້ ຫຍ້ານີ້ຕ້ອງເສຍເດ້ເນາະ ນ້ອງເມກເນາະ ເສຍ ມັນຢູ່ໃນບ້ານເສຍ ຢາກໄດ້ຢູ່ບໍ່ ຢາກໄດ້ຢູ່ບໍ່ເຈັບເອີຍ ເອົາອີ່ຫຼີ ເຈົ້າຊິມາແຍງເບິ່ງແຍງໃຫ້ຂ້ອຍບໍ່ ຄັນຂ້ອຍຊື້ນະ ເຈົ້າຊິມາເສຍຫຍ້າໃຫ້ຂ້ອຍບໍ່? ຈັກຕົ້ນນີ້ ເບິດນີ້ ເບິດນີ້ ແຕ່ກ່ອນບໍ່ທັນໄດ້ຕັດ ລວມເບິດນີ້ປະມານ 1,400 ແຕ່ວ່າຕັດອອກທີ່ເທື່ອກໍ 300-400 ນະ ອໍ ໂອ້ ແຕ່ກີ້ຈະປູກເຕັມເບິດເລີຍ ໂດຍ ເຕັມເບິດ ດິນນີ້ຊື້ບໍ່ ນ້ອງເມກ ຂໍອະນຸຍາດຖາມ ບໍ່ ບໍ່ໄດ້ຊື້ ດິນຂອງພໍ່ ອໍ ດິນພໍ່ແບ່ງໄວ້ ໃຫ້ ມູນແບ່ງໃຫ້ ແບ່ງມູນແບ່ງມັງ ໂດຍ ໂດຍ ເປັນສິດຂອງເພິ່ນເລີຍບັດນີ້ ເປັນສິດຂອງເພິ່ນ ມີຈັກສວນນ້ອງ ຂໍອະນຸຍາດຖາມ ແບບວ່າອັນນີ້ ນ້ອງເມກນີ້ ສວນ ໂດຍ ໜຶ່ງ ສອງ ສາມ ສີ່ ສີ່ສວນ ແຕ່ວ່າມັນບໍ່ໃຫຍ່ ສະເພາະຂອງເຈົ້າຜູ້ດຽວນີ້ນະ ບໍ່ແລ້ວ ຄອບຄົວ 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 ສອງບ່ອນ ຄ້າຍໆບ້ານເຮົາກໍເຮັດນາຫັ້ນນະ ເຮັດນາ ສະເພາະຂອງນ້ອງຜູ້ດຽວນີ້ ຈັກສວນ ກະຍັງມີແຕ່ຕອນນີ້ ມີແຕ່ຕອນນີ້ ເພິ່ນແບ່ງໃຫ້ປູກສ້າງ ໂອ້ ແຕ່ອະນາຄົດກະເພິ່ນຍັງຊິອັນນີ້ຢູ່ ເວົ້າງ່າຍວ່າ ອັນນີ້ຄືດິນເປັນດິນເດີ່ນບ້ານ ໂດຍ ອັນເດີ່ນປ່າຍັງບໍ່ທັນໄດ້ນີ້ ເຮົາມີເງິນເຮົາກໍຊື້ໄປຂະຫຍາຍອອກເນາະ ໂດຍ ບໍ່ຍາກດອກ ຍັງຫາຄົນມາໃຊ້ເງິນນຳກ່ອນ ທີແລກນະ ຕ້ອງຫາຄົນມາໃຊ້ເງິນກ່ອນ ຍັງບໍ່ທັນໃຊ້ດອກຕອນນີ້ພຸ້ນ ຍັງບໍ່ໄດ້ແລ້ວຢູ່ ແລ້ວກ່ອນຈັ່ງມາເອົາ ມາ ມາທາງນີ້ອີກ ໄປໆ ເລາະໄປພຸ້ນ ພີ່ນ້ອງເອີຍ ໂອ້ ແຕ່ວ່າລົກແຮງສະອອນນີ້ ໂຕນີ້ ໂອ້ ແນວໃດກໍຕາມແຕ່ ຢ່າເຮັດງາກາເຟແລ້ວຫັກຫຼາຍເດ້ ບໍ່ຫັກດອກ ເຫັນວ່າກະ ອັນນີ້ນີ້ ນ້ອງເມກຕົວນີ້ນະ ປູກປີນີ້ ປູກໃໝ່ ປູກໃໝ່ ນີ້ປູກເສີມນີ້ ມັນຕາຍເນາະ ຕົ້ນມັນຕາຍ ເພິ່ນປູກເສີມຂຶ້ນ ເດຊິມອລເລີ ພໍດີພຽງ ຂີ້ເຫ ບໍ່ລີ ແຕ່ວ່າດົກ ຕະກີ້ບໍ່ໄດ້ຄິດວ່າມັນມີໝາກເລີຍເດ້ ບໍ່ໄດ້ຊ່າງເຫັນ ບໍ່ໄດ້ຊ່າງເບິ່ງ ເຂົ້າມາແລ້ວ ໂອ້ ເກີນ ເຂດນີ້ມັນຊິຍາວ ບັດ ບັນຍາກາດພີ່ນ້ອງເອີຍ ໂອ້ ຄັນວ່າຄືເຮົາຄົນສະຫວັນນີ້ມາຢູ່ພີ້ນີ້ ໄປໄວ້ປີລະລູກ ປີລະລູກ ໄປແຕ່ນັ້ນເພິ່ນນັ້ນກໍໄດ້. ລູກກາເຟ. ລູກກາເຟບໍ່? ປີໜຶ່ງມັນມີຮອດສອງລູກແລ້ວຫວາ? ບໍ່ ແນວນັ້ນບໍ່? ແນວນັ້ນບໍ່? ແມ່ນບໍ່ ເວົ້າໜຸ່ມ? ໂດຍ. ປີໜຶ່ງກໍປີລະລູກ. ຂໍໂທດ ຂໍໂທດ ໃຊ່ ຂໍໂທດ ຂໍໂທດ. ໝາກຄືໜຶ່ງ. ຂຶ້ນລົດກ່ອນ. ໂອ້ ຊິເຈົ້າມີແຕ່ວ່າຄິດໄປເລື້ອຍໆ. ຂຶ້ນລົດກ່ອນ. ໂອ້ ເປັນຄູ່ຕົ້ນເລີຍພີ່ນ້ອງເອີຍ. ປໍ ອັນນີ້ພັນດຽວເບິດເລີຍນີ້. ງາຍາວ. ອັນນີ້ງາຍາວເບິດ. ເວລາມັນຂຶ້ນ ມັນຊິບໍ່ງຳກັນບໍ່ ນ້ອງເມກ? ຂໍອະນຸຍາດຖາມເນາະ. ງຳຢູ່ ເຮົາປູກຖີ່ໂພດ. ແມ່ນຢູ່ ງຳຢູ່ເດ້ນີ້. ແມັດໜຶ່ງຄູນແມັດຫ້າ. ຊ່ຳນີ້ມັນຍັງເລີ່ມງຳກັນເດ້. ຈອດກັນແລ້ວນີ້. ໂດຍ ກາຍກັນນີ້ແຫຼະ ບໍ່ແມ່ນຈອດນະ. ຊິຢາກລວຍໄວຄືທ້າວເຈັບບໍ່ເລີຍ ຢາກໄດ້ຫຼາຍເດ້. ທີແລກຢາກໄດ້ຫຼາຍ ຢາກໄດ້ກົກມັນ. ມັນຂຶ້ນມັນຊິງຳກັນບາດນີ້. ບັດມາເບິ່ງແລ້ວໂລດ. ໂອ້ ງຳຈັກໜ່ອຍຢູ່ ງຳຈັກໜ່ອຍຢູ່. ຢ່າແລ້ວ ມັນກໍເປັນໝາກໃຫ້ຢູ່ເດ້ ຊ່າງມັນແຫຼະ. ມັນກໍ ທີ່ກະໝາກຄືກັນ. ມັນກໍ ມັນບໍ່ມີຮົ່ມ. ມັນຊິສອດກັນຢູ່ຫັ້ນແຫຼະເນາະ. ຢ່າມັນ. ຖ້າມັນກົກທີ່ມີຮົ່ມແລ້ວກະຊິບໍ່ມີໝາກປານໃດ ແຕ່ອັນນີ້ບໍ່ມີຮົ່ມແລ້ວ. ດຽວຂໍອະນຸຍາດຖາມເປັນຄວາມຮູ້ແດ່ ໝາກອັນນີ້ສົມມຸດວ່າເມືອປູກຢູ່ແຂວງສະຫວັນ ເປັນໝາກບໍ່ນ້ອງເມກ? ຂໍອະນຸຍາດຖາມ. ຈັ່ງວ່າເຫັນຢູ່ເຮືອນອ້າຍຕຽງ. ຕ້ອງຖ້າເບິ່ງ. ກໍໜ້າຈະເປັນຢູ່ ປະມານ 6 ປີພຸ້ນແຫຼະ. 6 ປີ. ແຕ່ເປັນເນາະ. ເປັນ. ຂ້ອຍຢ້ານມັນບໍ່ເປັນຫັ້ນນະ. ແຕ່ວ່າມັນຊິບໍ່ງາມປານໃດ. ຟັງເບິ່ງຂອງອ້າຍຕຽງຫັ້ນແຫຼະ ເນາະ. ໄດ້ 3 ປີ. ແມ່ນແຫຼະ ຕົວນັ້ນແຫຼະຕົວຢ່າງ. ສະແດງວ່ານີ້ອ້າຍຕຽງນີ້ຕົວຢ່າງເບິດ. ຕົວຢ່າງ. ກາເຟຍັງຕົວຢ່າງ. ມັນກະອາດຈະໃນເຂດນັ້ນຫັ້ນນະ ແຖວອື່ນເຂົາເຈົ້າກໍອາດຈະປູກຢູ່. ມັນແບບມັນຈືດໆນັ້ນແຫຼະ. ໂດຍ ມັນຈືດໆເນາະ ຕ້ອງຄົນຮັກສຸຂະພາບເຕີບກິນໄດ້. ໂດຍ ແຕ່ວ່າ ຄືເຮົານີ້ ໂອ້ຍ ມັນກັບມັນປະເພດໝູຕິດມັນນະເຮົານີ້. ມີໂງ່ນຫີນນຳນີ້. ມັນພູເຂົາເລີຍ. ນີ້ ໂອເຄ ອ້ອມເບິດເລີຍເນາະ. ໂດຍ. ກະພໍແບບວ່າມັນ ດິນກໍເປັນຕາງາມດີເນາະ ດິນຄັກອີ່ຫຼີ. ມັນກໍບວກດິນແດ່ລະ ເບິ່ງຂອງນ້ອງເພິ່ນ ກໍຮູ້ສຶກວ່າມັນ ໂອ້ ມັນຖີ່ກັນແຮງ. ຮະ? ຍັງບໍ່ທັນເຂົ້າບໍ່? ຍັງບໍ່ທັນໄດ້ໄປນະ. ແຕ່ນີ້ກໍຍັງບໍ່ທັນໄດ້ເຂົ້າມາ. ເຂົ້າມາທີ່ນີ້ແຫຼະ. ເອົ້າ ກໍປະມານນີ້ແຫຼະພີ່ນ້ອງເອີຍ ກໍເຮືອນນ້ອງເມກຕິດກັບສວນກາເຟເລີຍ ຈັງໆ ແຕ່ວ່າ ແມ່ນຊະ ເຈົ້າບໍ່ໄດ້ມີບໍ່? ດີແລ້ວ ມີຫຼາຍ ປະທານເຈັບ. ປະທານເຈັບ ປັນໃຫ້ນຶກວ່າຈັກສວນ. ຢາກໄດ້ບໍ່? ຢາກໄດ້ນີ້. ໄດ້ເລີຍ. ປັນດິນໃຫ້ເດ້ ບໍ່ແມ່ນສວນ. ປູກງາມຄືກັນບໍ່ ທາງບ້ານເຈົ້າກໍໄດ້? ງາມໆໆ ຄືກັນເບິດ. ອາກາດມັນຄືກັນ ຄັນຊິເອົາດິນກໍຊິປັນໃຫ້. ເຈົ້າກໍໜາວຄືຢູ່ຊີ້ບໍ່? ເອົາໃກ້ໆກັນນີ້ເດ້. ແມ່ນລະ. ອ່ະ ພີ່ນ້ອງມາເລາະ ກໍເບິ່ງຄ່າວໆປະມານນີ້ກ່ອນ ແຕ່ວ່າເຮົາເບິ່ງພາບລວມແລ້ວກະຖືວ່າ ໂອ້ ເນາະ ຢູ່ກັບທຳມະຊາດຄັກອີ່ຫຼີ ທຳມະຊາດກະ ທຳມະຊາດລະມັນສ້າງເງິນໃຫ້ເຮົາພ້ອມນີ້ ຕອນນີ້ ເວົ້າງ່າຍໆກໍໄດ້ ມັນຜະລິດເງິນໃຫ້ເຮົາລະ ເອົາ ເວົ້າງ່າຍໆກໍ ແຕ່ວ່າປີຕໍ່ປີເນາະ ເກັບໄດ້ປີໜຶ່ງ ເກັບໄດ້ເທື່ອໜຶ່ງ. ປີລະລູກ ປີລະລູກ. ທາງນັ້ນຖ່າຍຄລິບບໍ່? ໂດຍ ດີ ອ່ະ ມາເບິ່ງເຮືອນນ້ອງເພິ່ນກ່ອນຈັກໜ້ອຍບາດນີ້ພີ່ນ້ອງເອີຍ. ປາດໂທ້ ພໍແລ້ວເຮືອນນີ້ກະເນາະ. ໂອ້ ໄດ້ຊ່າງມາແຕ່ໃສເຮີ້ຍນີ້? ປາດໂທ້ ຫຼາຍຊ່າງບໍ່? ແຕ່ ຜ່ານມາຫຼາຍຊ່າງມາ. ບໍ່ ແຕ່ເບົາລີເບິ່ງນີ້ບໍ່ທຳມະດາລະຊ່າງ ສີມື ຖືວ່າເຕີບໜຶ່ງຢູ່. ພໍແລ້ວເອງ ກໍ ບໍ່ ກໍໂອເຄຢູ່ເດ້ເນາະ ບ່າວນຸ່ງເນາະ. ໂດຍ ງາມເລີຍ. ສີໄມ້ລາຍມືການໂບກການຫຍັງ ຖືວ່າມັນລະອຽດຫຼາຍນະ. ໂອເຄຢູ່. ແມ່ນ ເພາະວ່າແມ່ນບໍ່ລຸງ? ໂດຍ. ເຮົາເຮັດເຮືອນມາ ເຮົາເຮັດເຮືອນມາຫຼາຍຫຼັງ ແຕ່ວ່າມາເຫັນເຮືອນນ້ອງເພິ່ນນີ້ກໍຖືວ່າ ໂອ້ ໂອເຄຢູ່ເດ້. ເອົາແບບຄົມ ໆ. ອັນນີ້ທາສີບໍ່? ບາດມືນະ ເວລາຈັບ ບາດເດ້. ບາດ ບໍ່ບາດ. ເປີດໄດ້ຢູ່ບໍ່ເຮີ້ຍ? ມັນຄືສູງແທ້. ບໍ່ ກໍບໍ່ໄດ້ເປີດເທົ່ານັ້ນ. ນີ້ແຫຼະ. ບໍ່ ສົມມຸດໄລ່ກ່ອນ ສະໄໝນີ້ມັນທັນສະໄໝເດ້. ກະຈົກບໍ່ນີ້? ກະຈົກ. ເປີດໝ່ອງດຽວເນາະ ເປີດປິດໝ່ອງດຽວເລີຍ. ໂອເຄ. ຈັກຫ້ອງນ້ອງເມກ? ສອງຫ້ອງ ຕົວນີ້ເຮັດສອງຫ້ອງນອນຊິ. ໂອ້ ໃສ່ເຫຼັກອີກບໍ່? ໃສ່. ອັນຢູ່ຂັ້ນຕອນໃດນີ້ເນາະ? ກຳລັງຊິເທພື້ນຕອນນີ້. ອັນໂບກນີ້ແລ້ວແລ້ວ ແລ້ວລະ ເປັນຊົງໂມເດີນ ຊິອອກມາແບບໃດດີ? ອອກມາແບບນີ້ແຫຼະ. ອັນນີ້ມັນຄ່ອນຂ້າງຊິໄປ 80 ເປີເຊັນແລ້ວມັ້ງນີ້ນະ. ຮະ? ໂອ້ ຍັງ ເນາະ ມັນ 70 70 80 ແລ້ວ. ໄປເຂົ້າເບິ່ງທາງໃນໜ້ອຍໜຶ່ງ. ໂອ້ ຖືເບິ່ງໃນກ້ອງຄືວ່າບໍ່ໄດ້ໃຫຍ່ເນາະ ເບິ່ງນີ້ຄືວ່າເຕີບໜຶ່ງຢູ່. ໂອ້ ບໍ່ແມ່ນພື້ນທີ່ຫຼາຍ ຫຼາຍ ໃສ່ກິໂລນີ້ ກິໂລນີ້ ກິໂລ ກິໂລແຕ່ງ. ໂອ້ ໃສ່ປະຕູແຫຼະ. ໄດ້ລະ ໂອ້ ປະຕູຍັງຫຼູ. ບໍ່ຕຽງບໍ່ຊື້ຄ່ຳ. ຮະ? ບໍ່ຕຽງບໍ່ຊື້ໃຫ້. ແມ່ນ. ໂອ້ ເອົາເວີຍ ປະຕູສຳເລັດຮູບບໍ່ນີ້? ແມ່ນອັນນີ້ເນາະ ສຳເລັດຮູບ. ແມ່ນ ແຕ່ວ່າກໍ ອັນເທົ່າໃດນ້ອງເມກນີ້ນະ? ອ້າຍຕຽງຊື້ໃຫ້ບໍ່? ຊື້ໃຫ້. ຜູ້ໃຫຍ່ເພິ່ນຊ່ອຍບໍ່ ຫຼື ລາວຫັ້ນແຫຼະຊື້ໃຫ້. ອ້າຍຕຽງຊ່ອຍ. ພວກທາງນີ້ທຸກຢ່າງນີ້ ປະມານ 3 ລ້ານປາຍ. 3 ລ້ານປາຍ. ໂດຍ. ໂອ້ ມັນ 3 ລ້ານປາຍ ກໍພໍຊື້ຢູ່ເນາະ. ສີ່ປ່ອງພໍດີ 12 ລ້ານປາຍ. ບໍ່ ແຕ່ຄວາມໝາຍວ່າມັນກະ ມັນແໜ້ນໜາຢູ່. ມັນກະໂອເຄຢູ່ເດ້ແຫຼະ. ແຕ່ຈັ່ງໃດອະນາຄົດເນາະ ຫຼາຍປີເຮົາກະ ແຕ່ບໍ່ໜ້າຊິເປັນຫຍັງດອກ ມັນບໍ່ໄດ້ຖືກຝົນເດ້. ໂດຍ. ມັນກະແໜ້ນ ມັນໜາຢູ່ພໍສົມຄວນຢູ່. ມັນໜາ ແຕ່ວ່າໂປ່ງແລ້ວ ໂປ່ງແລ້ວ ເດ້ ໂອ້ ໂປ່ງແລ້ວເດ້ ໂປ່ງເນາະ. ມັນເປັນຢາງ. ແມ່ນແຫຼະ ມັນບໍ່ແມ່ນໄມ້ແທ້ເດ້ ເປັນຢາງ. ນັ້ນແຫຼະ ແຕ່ວ່າມັນກະ ຕອນນີ້ເນັ້ນຄວາມສວຍງາມ. ໂດຍ ຕອນນີ້ ຕົວໃດຫ້ອງນ້ອງ ກະວ່າ ຈັ່ງວ່າ ປະມານຫ້ອງນີ້ຫຼືຫ້ອງນັ້ນ. ແຕ່ຫ້ອງເຈົ້າກໍບໍ່ໃຫຍ່ປານໃດເນາະ. ປະມານ 3 ແມັດ. ຫ້ອງບໍ່ໃຫຍ່ປານໃດ 3 ແມັດໜ້ອຍໆ. 3 ແມັດໜ້ອຍ ໆ ແຕ່ວ່າກໍປາດ ຖືວ່າເຕີບໜຶ່ງຢູ່ພີ່ນ້ອງເອີຍ. ມັນແບບວ່າມັນ ອັນນີ້ມັນກໍຄືວ່າໜາພິລຶກ. ອໍ ເພິ່ນແຕ່ງກັບຕົວນີ້ເນາະ ເປັນບົວເນາະ. ດິນຈີ່ຫຼືວ່າກໍ່ນີ້? ດິນຈີ່ ຈີ່ເບິດເລີຍ. ຖືວ່າ ເບິດຫຼາຍເຕີບເລີຍລະເບິ່ງນີ້ນະ. ຫຼາຍ. ແລ້ວນ້ອງເມກເນາະ. ໜັກ. ກະເງິນເຈົ້າເອງແດ່ບໍ່? ໂດຍ. ຜູ້ໃຫຍ່ເພິ່ນຊ່ອຍແດ່ເນາະ. ຊ່ອຍແດ່. ຫຼັກໆກໍຜູ້ໃຫຍ່ເພິ່ນຊ່ອຍຫຼາຍ. ໂດຍ ໂດຍ. ລຳພັງເຮົານີ້ ອໍ ບໍ່ໄຫວແລ້ວເນາະ ບໍ່ໄຫວ ຄືຊິບໍ່ຮອດພີ້ນະ ຄວາມໝາຍ ແທບຊິບໍ່ໄດ້. ໂອເຄ. ທຳອິດກໍນ້ອງວ່າຊິເຮັດຄືກັນ ເຈົ້າເນາະ ແຕ່ວ່າໄປກັບບ່າວເມກ ຖອຍເລີຍ ເປັນບ່າວເມກຈ່າຍເງິນ. ອໍ ເວົ້າໄດ້ຢູ່ບໍ່ ເບິດເທົ່າໃດເດນີ້? ເທົ່ານີ້ບໍ່? ປະມານ 500 ປະມານ 500 ລ້ານ. ຍັງບໍ່ທັນໄດ້ທາສີຢູ່. ຍັງບໍ່ທັນໄດ້ຕົກແຕ່ງພາຍໃນເດ້. ໂດຍ ຍັງຫຼາຍ ເພດົງເພດານອີກ ປ້າ ຕອນນັ້ນບໍ່ໄດ້ແມ່ນງ່າຍ. 500 ລ້ານນີ້ປະມານ 700,000 ປາຍ 700,000 ກວ່າບາດ. ໂດຍ ປະມານນັ້ນແຫຼະ ເງິນບາດນະ ຫາກໍໄດ້ແຕ່ກໍ່ຫຼັງຄາໂບກແຄ່ນັ້ນຊື່ ໆ ພື້ນຍັງບໍ່ເທ ຍັງບໍ່ເທຮອດພື້ນຊ້ຳ. ເທພື້ນ ທາສີ ຕິດຝາເພດານອີກ ເຈົ້າຊິເຮັດເພດານແບບໃດອີກ? ໂດຍ ເພດານເປັນຫຼຸມບໍ່ ຫຼືວ່າເພດານ ລຽບ? ລຽບ. ຄັນຫຼຸມນີ້ກໍເອົາອີກໄດ໋ນະ ບໍ່ແມ່ນ ໂອ້ ບໍ່ແມ່ນນ້ອຍໆໄດ໋. ພີ່ນ້ອງເອີຍ ລຽບແຫຼະ ຫ້ອງນອນ ຫ້ອງນອນກໍທຳມະດາຊະ ເອົາໜ້າໄວ້ກ່ອນ. ໂດຍ ເອົາໜ້າ ໂຊກ່ອນ. ໂດຍ ຫຼຸມຫຍັງກໍເສຍທັງນັ້ນເນາະ. ໂອ້ ເສຍຫຍັງກໍເສຍໄດ້ ແຕ່ຢ່າເສຍໜ້າ ເພິ່ນວ່າ. ໂດຍ ເອົາໂຊກ່ອນ ຫ້ອງມັນຢ່າ ມັນບໍ່ມີໃຜເຫັນດອກ. ໄປມາເບິ່ງພີ້ຈັກໜ້ອຍບັດນີ້ ພີ່ນ້ອງເອີຍ. ພື້ນທີ່ນີ້ເທົ່າໃດນ້ອງເມກ ຂໍອະນຸຍາດຖາມ? ພື້ນທີ່ບໍ່? ໜ້ອຍຈັກກະເລເນາະ ແບບວ່າທັງເບິດ. ໂອ້ ກະເລນີ້ບໍ່ຮູ້ ແຕ່ວ່າແມັດຍາວນີ້ໜ້າຈະປະມານ 10 ຄູນ 11. ໂອ້ ກະຊິສ່ຳກັນບໍ່? ຈະເປີດເບິ່ງດູຫັ້ນ. ສ່ຳກັນ ຫ້ອງສ່ຳກັນ. ໂດຍ ແຕ່ຕົວນີ້ມັນຊິຕ່ຳກວ່າເດ້. ບໍ່ ສ່ຳກັນ ຂະໜາດສ່ຳກັນແມ່ນບໍ່? ສ່ຳກັນ. ພີ້ຫ້ອງນ້ຳບໍ່ນີ້? ຫ້ອງນ້ຳ ນ້ຳ ລູກ ເອົາເລີຍ. ຫ້ອງນ້ຳບໍ່ນີ້ກະ? ຫ້ອງນ້ຳສອງຫ້ອງ ສອງ. ໂອ້ຍຢາ ລັອກຢູ່ ລັອກຢູ່ ເປີດບໍ່ໄດ້ບໍ່? ດຽວຊິເປີດ. ໂອ້ ລັອກ. ເອົາ ໂຫ ປະຕູຫ້ອງນ້ຳ ແຕ່ປະຕູຫ້ອງນ້ຳມັນໝົດໄດ້ 8 ລ້ານ. ໂອ້ ງາມເວີຍ. ນັ້ນໆ ມີຫ້ອງອາບບໍ່? ຫ້ອງອາບຕ່າງຫາກ. ບໍ່ ຫ້ອງດຽວເລີຍ. ກະໂຫຼເຕັມ. ຢ່າ ຕິດກະໂຫຼແລ້ວໂຕນີ້. ຕິດກະໂຫຼແລ້ວ. ແຕ່ວ່າບໍ່ແມ່ນຫ້ອງນ້ຳໃນໂຕເນາະ ກໍຢູ່ໃນເຮືອນຫັ້ນແຫຼະ ແຕ່ວ່າຕ້ອງອອກແຕ່ຫ້ອງມາກ່ອນ ຈະມາເຂົ້າພີ້. ອັນນີ້ກໍມີແບບດຽວກັນບໍ່? ແມ່ນໆ ຄືກັນ ແຕ່ວ່າບໍ່ທັນໄດ້ເຮັດ. ອໍ ແລ້ວຫ້ອງໜຶ່ງ ແຕ່ວ່າຊິເຮັດສອງຫ້ອງເອົາ. ໂດຍ. ຖືວ່າມັນກະ ແຕ່ສ່ວນໂຕນະ ສ່ວນໂຕວໍລີນະ ຄິດວ່າຫ້ອງພຸ້ນນະມັນຫອມໂພດ. ແມ່ນ. ອ້າຍວ່າເດ້ ຄວາມຄິດ ຫອມຢູ່. ເຜື່ອເຈົ້າຊິຊື້ເອົາຕູ້ເສື້ອຜ້າອີ່ຫຍັງມາເດ້ ເຈົ້າຊິ ຄືຊິນ້ອຍຫັ້ນນະ. ກໍຄິດຢູ່ແຕ່ກີ້ນະ ແຕ່ວ່າມັນແບບ ແຕ່ກີ້ວ່າຊິບໍ່ໄດ້ເຮັດໃຫຍ່ນະ ມັນມີແຕ່ຄານີ້ໄປນີ້ຊື່. ໂດຍ ບັດນີ້ເພິ່ນວ່າ ໂອ້ ມັນນ້ອຍໂພດ ວ່ານະ ເຮົາຊິຕັ້ງໃຈບໍ່ເຮັດໃຫຍ່. ບັດນີ້ເພິ່ນວ່າຢາກໄດ້ໃຫຍ່ ບັດນີ້ກໍເກາະອອກມາອີກ ມັນກໍເລີຍວ່າເສຍຕົວເຮົາເຮັດນ້ອຍແລ້ວ. ແມ່ນແຫຼະ ຈິງໆ ມັນຕ້ອງຫ້ອງດຽວລວມກັນເລີຍນີ້ນະ. ແມ່ນ ແລ້ວເຮົາແຕ່ງໃຫ້ມັນງາມໆ ແດ່ ເກັບຫັ້ນເກັບນີ້ນະ ມັນຊິຄັກກວ່າ. ແຕ່ວ່າກໍໄດ້ຢູ່ ແຕ່ວ່າຮູ້ສຶກວ່າມັນຢາກຫອມໜ້ອຍໜຶ່ງຫັ້ນນະ ຫຼືວ່າເຮົາໂຕໃຫຍ່ໂພດບໍ່? ກໍແຕ່ວ່າມັນຢາກນ້ອຍໜ້ອຍໜຶ່ງຫັ້ນນະ ເຜື່ອນັ້ນເດ້ເນາະ ແມ່ນລະວະ ເຜື່ອເຮົາເກັບຕູ້ເສື້ອຜ້າບໍ່ ນັ້ນໂນ່ນນີ້ຫັ້ນນະ. ແຕ່ວ່າກໍເຜື່ອແຂກມາກໍໄດ້ຢູ່ດອກ ສອງຄົນ ສອງຫ້ອງເດ້. ນອນກັບໄອ້ຕຽງຫັ້ນແຫຼະ. ເພາະວ່າວາງແຜນວ່າໃຫ້ເຮັດເທພື້ນເທຫຍັງ ແລ້ວໃສ່ປະຕູ ແລ້ວຊິມານອນນີ້ຫັ້ນນະ. ຈັ່ງບໍ່ໄດ້ເສຍຄ່າເຊົ່າເນາະ. ໂດຍ ກໍແມ່ນເດ້. ຕິດເພດານໄວ້. ຄັນມີໂອກາດກໍຊິມານອນນຳຢູ່ນີ້ກໍໄດ້ ກໍໄດ້ລົງມາພີ້ ກໍມາພັກພີ້ແຫຼະ ມັນແລ້ວແລ້ວ. ມັນຈັ່ງບໍ່ເສຍຄ່າຫ້ອງ ພີ່ນ້ອງເອີຍ. ບາງທີກໍກັ້ນຫ້ອງອີກ ຄ່າຫ້ອງກໍ 2 ແສນ 3 ແສນ ຄືນໜຶ່ງກໍໄດ້ຢູ່. ແມ່ນລະວະ? ແມ່ນ. ເອົ້າ ຂ້ອຍຂຶ້ນເຊໂປນເຈັດແປດຄືນກໍລ້ານປາຍ. ບໍ່ໄດ້ເຮັດສຳນັກບໍ່? ສຳນັກທີມງານ. ເຮັດກະເຮືອນລຸງເຮີມ ແຕ່ວ່າມັນບໍ່ມີຫ້ອງ ມັນນອນນຳກັນຢູ່ ບັດຂ້ອຍມັນນອນຕື່ນສວຍ ບັດໝູ່ຕື່ນກ່ອນ ເຮົາຊິນອນບໍ່ໄດ້ອີກ. ແຊວໆ 6 ໂມງ. ແຊວຢູ່ ຍວດຢູ່ແຕ່ມື້. ເອົາ ພີ່ນ້ອງ ກໍຖືວ່າມາຢາມເຮືອນນ້ອງເພິ່ນ ກະຄິດວ່າ FC ຫຼາຍຄົນນີ້ຄືຊິພໍເຫັນແດ່ແລ້ວແຫຼະ ເພາະວ່າກະຫຼາຍ ທີມງານອ້າຍຕຽງກໍຫຼາຍຄົນກໍມາຖ່າຍເລີຍ ແຕ່ວໍລີບໍ່ທັນມາເຫັນ ແຕ່ວ່າກໍໂອເຄເດ້ ຖືວ່າອອກແບບໄດ້ງາມຢູ່ ເຮືອນນ້ອງເພິ່ນນີ້ກໍໄດ້ ເຂົ້າທ່າຢູ່. ມັນແບບວ່າມັນຮູ້ສຶກເຂົ້າມາແລ້ວມັນກໍຮູ້ສຶກວ່າມັນບໍ່ຄ່ອຍອຶດອັດຫັ້ນນະ. ຕົວນັ້ນຊິເປັນຫ້ອງຮັບແຂກບໍ່? ໂດຍ. ແບບມາແຕ່ໃສອັນນີ້ເນາະ? ແບບບໍ່ ເສີດເອົາໃນອັນນັ້ນ ໃນ Google ມີຢູ່ວ່າຕິ ມັນແຕ້ມຮູບແຕ້ມຫຍັງແລ້ວ ຢາກເບິ່ງ. ຝຣັ່ງນະ ຝຣັ່ງມີຄັກ. ມີຝຣັ່ງ ແຕ່ກໍເຫັນຢູ່ນ້ອງເພິ່ນໂພສໃນໜ້າປົກຄລິບອີ່ຫຍັງຫັ້ນນະ ແຕ່ວ່າກໍມາເບິ່ງຕົວຈິງມັນກໍຖືວ່າເປະໂລດນະ ຊ່າງເພິ່ນກໍເຕີບໜຶ່ງຢູ່. ຊ່າງລາວເຮົານີ້ບໍ່? ຄົນລາວນີ້ບໍ່? ຄົນລາວ ແຕ່ວ່າຫຼັງຄາອັນຫວຽດ. ຫຼັງຄາຫວຽດ ໂອເຄ. ແຕ່ຄານນີ້ເປັນອັນນີ້ເບິດເລີຍເດ້ລຸງເອີຍ ເປັນເຫຼັກ ເປັນປູນເບິດເລີຍເນາະ. ອໍ ອັນໂຕອັນນີ້ເພິ່ນນະ ເອີ້ນຫຍັງ ຄືບໍ່? ຄື ກໍຄັກຢູ່. ຫ້ອງນ້ຳສອງຫ້ອງ ຈັ່ງບໍ່ຖ້າກັນ ທີ່ເຈັບທ້ອງພ້ອມກັນ. ເຂົ້າຫ້ອງ ເລກ 4 ບໍ່? ເຂົ້າຫ້ອງໃຜຫ້ອງມັນ. ເລກ 4 ໄວ້ໜ້ອຍເນາະ. ໂດຍ 18 ເນາະ. ນີ້ເດ້ພີ່ນ້ອງເອີຍ ແບບເພິ່ນກໍຖືວ່າເປະຢູ່ເນາະ ເປະບໍ່? ເປະ. ແຕ່ວ່າໃນແບບນີ້ມັນຊິຕ່ຳ. ໂດຍ ຕ່ຳ ອ້າຍເບິ່ງ ຕ່ຳ ແລ້ວກໍນ້ອຍກວ່າ. ມັນຊິນ້ອຍກວ່າ ຊິມີສາມແຊັກເນາະ ແຊັກ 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 ສີກໍຊິກະວ່າຊິປະມານນີ້ເລີຍບໍ່? ແມ່ນ ປະມານນີ້. ໂອເຄ ໂອເຄ ຍິນດີນຳແຫຼະ ຊິໄດ້ເຮືອນໃໝ່ ພີ່ນ້ອງເອີຍເນາະ. ບັດນີ້ແຫຼະ ງົບເບິດແລ້ວບໍ່? ເພິ່ນຊ່ອຍ ຫຼືວ່າຈັ່ງໃດ ຍັງມີຕໍ່ຢູ່? ກໍຍັງມີຕໍ່ຢູ່ ກໍຕົວເທພື້ນນີ້ແຫຼະ. ຫຼັງຈາກເທພື້ນແລ້ວກໍຊິ ຄັນບໍ່ມີແລ້ວກໍຊິ ໂດຍ ພັກ ພັກກ່ອນ ພັກກ່ອນ. ແຕ່ກະວ່າຢາກໃຫ້ໄດ້ຫ້ອງນອນນັ້ນແຫຼະ. ໂດຍ ໂດຍ. ຊິພາກັນມາພັກຫັ້ນກ່ອນເນາະ. ໂດຍ ແມ່ນ. ທີ່ອ້າຍຕຽງອ້າຍຫຍັງມາ ແລ້ວກໍມາພັກຢູ່ນີ້ ນອນຢູ່ນີ້ນະ. ກໍແມ່ນລະ ຖືກແລ້ວ ເພາະວ່າບາງທີອ້າຍຕຽງມາກໍເປັນ 10 ປາຍມື້ເນາະ. ຄືນລະ 200,000 ມັນກໍ 2 ລ້ານ 3 ລ້ານ ເຊົ່າຫ້ອງກໍໄດ້. ອີນີ້ກໍໂອເຄລະ ສ່ວນໂຕຫ້ອງໃຜຫ້ອງມັນນີ້ກະ ພີ່ນ້ອງເນາະ ເພາະວ່ານ້ອງເພິ່ນກໍຍັງບໍ່ທັນມີຄອບຄົວເດ້ ມາຢູ່ນີ້ກະຢູ່ນຳກັນນີ້ກະໂອເຄລະ. ໄປ ຊັ້ນນະ ປະມານນີ້ແຫຼະພີ່ນ້ອງເອີຍ. ງາມເນາະລຸງເນາະ ຄັກໆໆ. ເສົາຈັກຕົ້ນເຮີ້ຍ ລືມຖາມແຫຼະ. 19 ບໍ່? 19 ຕົ້ນບໍ່? ແຕ່ວ່າຍໍໃສ່ຕົວນັ້ນຊື່ໆ ເພິ່ນຢາກໃຫ້ມັນ 19 ຕົ້ນແລ້ວຍໍນີ້. ມັນກໍຕົ້ນນ້ອຍຕົ້ນໃຫຍ່ຕິ ຢາກໃຫ້ມັນຂີດ. ທີ່ຈິງປະມານ 17 18 ເນາະ 18 ມັນກໍເລີຍໃຫ້ຍັດໃສ່ຕົ້ນໜຶ່ງເປັນ 19 ຕັ້ງໄວ້ຢູ່ ຮຽງກັນເລີຍຕິ. ມີຫຍັງດອກ. ອ່ະ ພີ່ນ້ອງມາເບິ່ງນີ້ດ້ານໜ້າເພິ່ນ ກໍຖືວ່າເພິ່ນອອກແບບໄດ້ທາງຫັ້ນເປັນແບບອຽງໆໜ້ອຍໜຶ່ງນະ ເຊໆໜ້ອຍໜຶ່ງ ແລ້ວກໍຊິແຕ່ງຄືຮູບກີ້ນີ້ແຫຼະ ສີສົ້ມນີ້ ເບິ່ງຊົງນີ້ ໂດຍ ສີສົ້ມໆ ແຊັກຄັດ. ກໍຖືວ່າເຮົາເບິ່ງແລ້ວມັນຮູ້ສຶກວ່າມັນແໜ້ນໜານະ ອ້າຍກໍມັກນຳຢູ່ ຄັກຢູ່ ງາມຢູ່. ມັນບໍ່ໄດ້ມີແບບວ່າ ບໍ່ໄດ້ມີໄມ້ເຊີລ່າອີ່ຫຍັງເລີຍ ເປັນປູນແໜ້ນທັບຄຸງຫຼັງຄາເລີຍພີ່ນ້ອງເອີຍເນາະ ບໍ່ໄດ້ມີໄມ້ໂຊລ່າເລີຍ. ທີ່ເຮົາເຮັດມາແຕ່ເກົ່າມີໄມ້ໂຊລ່າເດ້ ຕອກໃສ່ ມັນກໍເລີຍແບບວ່າ ມັນກໍວ່າໄດ້ວັນໜຶ່ງຢູ່. ອັນນີ້ເປັນປູນແບບວ່າແໜ້ນ ແໜ້ນຄັກຢູ່. ຕົວນີ້ກໍເບິດ 400-500 ລ້ານ. ເອີຍ ແຕ່ເຮືອນເຈົ້າແບບໃດ ເຮືອນເຈົ້າ ຊົງເຮືອນຂ້ອຍບໍ່ຈັກບໍ່? ແມ່ນສະໄຕນັ້ນແຫຼະ ແຕ່ວ່າ ແມ່ນບໍ່? ແມ່ນ. ໄປກໍເບິດແລ້ວ ເບິດ 300 ເບິດ 300 ເລີຍ. ປ້າ ມັນແພງໃນທາງນີ້ ອຸປະກອນຍັງ ແພງກວ່າບ້ານ ທາງບ້ານພຸ້ນບໍ່? ແມ່ນ ກວ່າເບິດທຸກຢ່າງ. ນີ້ກໍໝື່ນກວ່າເນາະ. ແມ່ນລົດລະ 7 ລ້ານປາຍ. ແລະລົດໜຶ່ງ ຄິວໜຶ່ງເທົ່າໃດນີ້? 7 ລ້ານປາຍລົດ. ໂອ້ຍ ໝື່ນກວ່ານະ ຄິວລະເປັນໝື່ນເລີຍ. ຄິວລະໝື່ນກວ່າບາດ. ແຮ່ແພງກວ່າອີກ ແຮ່ເກືອບ 8 ລ້ານ 8 ລ້ານ 8 9 ລ້ານ ແຮ່ລົດ 9 ລ້ານ. ຢູ່ທາງພຸ້ນກໍແພງບໍ່? ບໍ່ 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 ບໍ່ຮອດພຸ້ນຕິເນາະ. ໂດຍສະເພາະໃນແຂວງສະຫວັນ ໃນເຊໂນເອງນີ້ ຄັນແຮ່ແບບນີ້ນະ ບໍ່ໄດ້ແພງແບບນັ້ນ. ລົດໜຶ່ງນີ້ ຖ້າຈຳບໍ່ຜິດນະ 2 ລ້ານ 2 ລ້ານໜ້ອຍໆ. ໂອ້ ມ່ວນເລີຍເນາະ. 11 ແມັດກ້ອນນະ 11 ແມັດກ້ອນ. ມັນເບິດນຳອຸປະກອນ ຕົກຢູ່ປະມານ 2 ລ້ານ 8 2 ລ້ານ 8. ໝົດນຳຕົວນີ້ແຫຼະ ໝົດຫຼາຍ. ລົດໜຶ່ງ 9 ລ້ານແຮ່. ເພາະວ່າເຂົາເຈົ້າເອົາຂຶ້ນມາແຕ່ພຸ້ນເນາະ. 7 ລ້ານ ມາໄກ ແລ້ວກໍມັນຂຶ້ນມາໄກຊີ້ນະ. ບັດນີ້ລາຄາຊ່າງ ອ້າຍຖ້າຈື່ບໍ່ ລວມເບິດນີ້? ພໍຈົດໄວ້ຢູ່ບໍ່? ໂອ້ ບໍ່ໄດ້ຈົດ. ສະເພາະຄ່າ ສະເພາະຫຼັງຄາ ຫຼັງຄານີ້ 85. ລວມເບິດເລີຍ. ລວມເບິດທັງອຸປະກອນເຂົາ ແຕ່ວ່າ ທັງເຫຼັກ ທັງຫຼັງຄາ ທັງອີ່ຫຍັງ ແມ່ນ 85 ລ້ານ. 85 ແລ້ວກໍໂຕໂບກນີ້ ໂບກນອກເຮັດບົວນີ້ ທັງໂບກທັງບົວນີ້ປະມານ 50 ປາຍລ້ານບໍ່ ຄ່າສ້າງ ໂບກນອກນະ ໂບກໃນ 25 ລ້ານ. ບໍ່ ມັນ 85 ລ້ານ ມັນຈັກເງິນບາດ ຈັກແສນປາຍ ທາງສາວກົງມີກໍຍັງເກືອບ 80. ແຕ່ວ່າມັນເປັນໄມ້ນັ້ນນະ ແຕ່ມັນບໍ່ໄດ້ເປັນເຫຼັກ. ແຕ່ວ່າມີທັງຂ້ອຍໄລ່ຄ່າສ້າງ ຄ່າອຸປະກອນທຸກຢ່າງນະ ມັນຕົກຢູ່ 70 ປາຍ ເກືອບ 80 ຍັງບໍ່ທັນໄດ້ເນັ້ນນະ. ຄ່າເຄື່ອງໄມ້ກັບສັງກະສີມັນ 20 ປາຍລ້ານລະ 50 ປາຍລ້ານລະ. ເບົາລີກະໃຫ້ລວມທັງເຟີນີເຈີ ທັງຂອງຕົກແຕ່ງອີ່ຫຍັງຕ່າງໆນີ້ ປະມານລ້ານປາຍ ປະມານຕື້ໜຶ່ງ ອີກ ລວມໆ ແມ່ນ ນີ້ໄດ໋ ລາວໆພຸ້ນລະ ອີກປະມານ 500 ອີກປະມານ 500 ລ້ານ. 500 ບໍ່ຢູ່ດອກ. ພວກແຕ່ງເພດອກເພດານອີ່ຫຍັງຕ່າງໆອີກເດ້ ທາສີທາຫຍັງ ອັນນີ້ກໍຍັງບໍ່ມີແມ່ນບໍ່? ບໍ່ມີຫຍັງ. ໂຕປະຕູໃຫຍ່ອີກນີ້ໄດ໋. ປະຕູນີ້ກໍແພງ. ແພງຫັ້ນແຫຼະເນາະ. ເຕີບ ເຊຟຖາມກໍປະມານ 30 ລ້ານ. ໂອ້ຍ ຊີວິດ. ສອງວົງນີ້ ຈົນທໍ້ແຫຼະ ຈົນທໍ້ຫຼາຍຄັ້ງແລ້ວ. ມັນບໍ່ຮູ້ຊິ ຈິງໆ ເປັນຄ່ອຍໄປແຫຼະ. ຈິງໆ ເຮົາເບິ່ງມັນບໍ່ໜ້າຊິເບິດປານນີ້ເນາະ ແຕ່ວ່າມັນກະ ໂອ້ ອຸປະກອນບ້ານເຮົາມັນແພງ. ມັນແພງ ມັນເບິດ ພັດສະດຸນີ້ມັນແພງ. ຄ່າຊ່າງກໍແພງ. ເຄິ່ງໆ ເມກແລ້ວເອົາເຫຼັກຊື້ໄດ້ ຄັນເອົາໄມ້ແຮງໜັກກວ່ານີ້ນະ. ບໍ່? ແມ່ນ ໄມ້ຂ້ອຍຊື້ເຮືອນສາມີນະ ມັນເບິດຫຼາຍກວ່າເຫຼັກ. ອັນນີ້ໃຊ່ນີ້ ທັງຫຼັງຄາ ທັງສັງກະສີ ທຸກຢ່າງ ມັນຕົກ 85 ບໍ່ນ້ອງເມກ? ໂດຍ. ຄ່າຊ່າງຄ່າຫຍັງລວມເຂົ້າເບິດເລີຍ. ຂະໜາດ ຂະໜາດເມກໃຫຍ່ເຮືອນສາມີ ຂະໜາດສາມີຂ້ອຍໄລ່ເບິ່ງ ມັນຕົກ 70 ກວ່າລ້ານລະ. ສະເພາະຫຼັງຄາ. ຂະໜາດວ່າເຮົາຈ້າງເອງເດ້ນີ້ ບໍ່ໄດ້ໄປຮັບເໝົາເດ້ເນາະ ບໍ່ໄດ້ແມ່ນບໍລິສັດຫັ້ນນະ. ໂດຍ. ເຮົາຈ້າງທີລະຊິ້ນທີລະສ່ວນໄປຊື່ໆ ກໍຍັງວ່າເບິດຫຼາຍເຕີບ. ແລ້ວເບິດຫັ້ນ ຕື້ຫົກ ຕື້ຫົກ ແລ້ວເລີຍ ຂຶ້ນຢູ່ເລີຍ. ແປວ່າອັນເຂົາ ອັນບໍລິສັດບໍ່? ໂດຍ. ຕື້ໜຶ່ງກັບ 600 ລ້ານ. ໂດຍ. ຄົບທຸກຢ່າງ. ແຂນເດີໄດ ກໍປະມານຢູ່ 2 ລ້ານປາຍບາດເນາະ. 600 ລ້ານ ຕື້ໜຶ່ງນະ ລ້ານ 5 ແສນ ຕື້ໜຶ່ງ 600 ລ້ານມັນເທົ່າໃດຊະ? ມັນ 600 ລ້ານມັນກໍເກືອບລ້ານບາດນະ. 2 ລ້ານປາຍຕິ? ໂດຍ 2 ລ້ານປາຍ ເພາະວ່າ 680 ລ້ານ ມັນ 670 ລ້ານ ມັນກໍຕົກລ້ານບາດເນາະ. ໂດຍ. ອະໄລປະມານ 2 ລ້ານປາຍບາດ ແຕ່ວ່າຖືວ່າແພງນະ ພີ່ນ້ອງຄົນໄທເພິ່ນເງິນ 2 ລ້ານນີ້ ຄັນວ່າຢູ່ໄທນີ້ມັນໄດ້ຫຼາຍກວ່ານີ້ນະ ພໍເຖິງນະເນາະ. ແມ່ນ. ອຸປະກອນ ມັນແລ້ວແຕ່ເຄື່ອງ. ອັນນີ້ເວົ້າງ່າຍ ມັນຜະລິດຢູ່ໃນບ້ານເພິ່ນເອງເດ້ ບ້ານເຮົາແຫຼະຈັກເອົາມາແຕ່ທາງໃດແດ່ ມັນຢູ່ບໍ່ຍ້ວຍ ແພງ. ໂດຍ ວ່າພື້ນວ່າຫີນກໍຄືຊີ້ລະ ຢູ່ພີ້ນີ້ລົດລະ 8-9 ລ້ານ 10 ເຕັມທີ່ 12 ຄິວເນາະ ນ້ອງເມກເນາະ. ໂດຍ. ເວົ້າງ່າຍ ໜັກເຕີບຢູ່. ເຂົາເອີ້ນວ່າແມັດກ້ອນນະ 12 ແມັດກ້ອນກັບຄິວໜຶ່ງ. ໂດຍ. ອັນນີ້ 8 ລ້ານປາຍບໍ່ ນ້ອງເມກ ເທົ່າໃດນະ? 9 ລ້ານ. 9 ລ້ານ ແຕ່ນີ້ບໍ່ຮອດ ບໍ່ເຕັມ ປະມານ 7 ລ້ານ. ແມ່ນ 7 ລ້ານ ຊື້ 7 ລ້ານ ບໍ່ເຕັມລົດ ບໍ່ເຕັມລົດ ບໍ່ເຕັມລົດນີ້ແມ່ນ 7 ລ້ານ. ມາຢູ່ແຂວງສະຫວັນນະເຂດ ບັດ 11 ແມັດກ້ອນ ຫຼື 12 ແມັດກ້ອນນີ້ ມັນຕົກຢູ່ 2 ລ້ານ 8 2 ລ້ານ 9. ໄປ ໂອເຄ ມີແຕ່ເຮົາອັນນ່າ ມາຖ່າຍຮູບຮ່ວມກັນ ໄປ ຢູ່ໜ້າເຮືອນນ້ອງເມກຈັກໜ່ອຍ ແລ້ວກະຈັ່ງໄປ. ມາຖ່າຍ ພໍ່ອູ້ມມາ ພໍ່ອູ້ມມາ. ມັນຍັງບໍ່ທັນປະມວນກັນ. ເຈັບໄດ້ລະ ບໍ່ຢູ່ຊື່ໆ ເຈັບບໍ່ບັດນີ້? ມາຖ່າຍຮູບຮ່ວມກັນ ມາ ມານຸ່ນມາ. ມັນບລັອກນະ ມັນປິດ. ຮ່ວມກັນ ມື່ນເດ້ ມື່ນເດ້. ເອີ ຢືນກັນ ຢືນກັນ. ໄດ້ບໍ່? ຍັບມາອີກຕິ ຍັບໄປອີກບໍ່? ມາ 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 ມາ. ຕົວນີ້ແຫຼະ ຕົວນີ້ແຫຼະ. ມີແຕ່ຖ່າຍຮູບຮ່ວມກັນ ແລ້ວກໍຊິອອກໄປສວນກາເຟບັດນີ້. ໄກເຕີບບໍ່? ບໍ່ໄກ ນີ້ ປະມານ 100 ກວ່າແມັດ 200. ໄດ້ບໍ່? ຢືນໄດ້ບໍ່? ໄດ້ເລີຍ. ໄດ້ບໍ່? ໄດ້ບໍ່? ໂອເຄ ອາຮະ ຍົກໂປ້ໄດ້ນີ້. ໂອ້ ລູກສາວພາຍົກລະ. ແຕ່ວ່າວິດີໂອກໍໄປເລີຍ. ໂອເຄ ໄດ້ ບໍ່ເປັນຫຍັງ ໄປ. ໂອເຄ ເອົາ ບໍ່ຢາກລົງແລ້ວບັດນີ້. ໄປ ໂອເຄ ຢູ່ດີມີແຮງ ເຮົາກະຊິໄປສວນກາເຟທາງອ້າຍຕຽງຕໍ່ບັດນີ້. ມາຢາມເຮືອນນ້ອງເມກ ພີ່ນ້ອງເອີຍເນາະ. ແນວໃດກະຈັ່ງຄ່ອຍວ່າກັນ. ໄປ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ. ໄປ ໄປ.